ະບາຍດີທຸກຄົນເນາະ, ນີ້ແມ່ນວິດີໂອແນະນຳວິທີການນຳໃຊ້ລະບົບຂາຍສິນຄ້າທາງມືຖືຂອງ Unitel. ເຮົາເຂົ້າ MBC ລາວ. ສຳລັບວິດີໂອນີ້ ເຮົາຊິມາແນະນຳກ່ຽວກັບວິທີການເປີດເບີລາຍເດືອນໃຫ້ລູກຄ້າ ສຳລັບພະນັກງານເນາະ, ພະນັກງານ ເປັນພະນັກງານເຄົາເຕີບໍ ພະນັກງານຂາຍ ຫຼືວ່າຫົວໜ້າສູນ. ແຕ່ຕອນນີ້ເຮົາຊິມາເຂົ້າຢູເຊີພະນັກງານຂາຍ. ໂຕນີ້ແມ່ນເຮົາຊິມາເປີດໃຫ້ລູກຄ້າທີ່ວ່າມາເປີດເບີລາຍເດືອນໃໝ່ເລີຍ, ທີ່ວ່າບໍ່ເຄີຍມາເປີດເບີລາຍເດືອນຈັກເທື່ອ, ບໍ່ທັນມີສັນຍາໃນລະບົບ. ເຮົາເຂົ້າໂຕນີ້ ແລ້ວກະເຂົ້າໄປທຳອິດ, ເຮົາເຂົ້າຄຸ້ມຄອງການຂາຍ ແລ້ວເຂົ້າເຊື່ອມໂທລະສັບມືຖືເນາະ. ຫຼັງຈາກນັ້ນເຂົ້າລາຍເດືອນ. ໂຕນີ້ແມ່ນສຳລັບລູກຄ້າທີ່ວ່າເປີດເບີລາຍເດືອນໃໝ່ ບໍ່ທັນມີສັນຍາໃນລະບົບ. ເຮົາຕີເລກສັນຍາໃໝ່ນີ້ ໝາຍຄວາມວ່າເລກບັດປະຈຳຕົວຂອງລູກຄ້າ. ກະຄົ້ນຫາ. ຕໍ່ມາແມ່ນປ້ອນຂໍ້ມູນໃໝ່ເພື່ອເຊື່ອມຕໍ່. ຄັສໂຕເມີເນາະ, ເຮົາເຂົ້າໄປເລືອກກຸ່ມລູກຄ້າ. ຕໍ່ໄປເຮົາເລືອກປະເພດລູກຄ້າ. ໂຕນີ້ເຮົາຊິເລືອກເປັນເພີໂຊນອລ. ຕໍ່ໄປແມ່ນຊື່ລູກຄ້າເນາະ. ຕໍ່ໄປແມ່ນວັນເດືອນປີອອກບັດປະຈຳຕົວ. ເລືອກເພດ ແລ້ວກະ ID ທ້າຍ, ເຮົາຈະເລືອກ ID ຄາດ. ສຳລັບ ID ໂນ ແມ່ນເປັນເບີ ເປັນເລກບັດປະຈຳຕົວ. ຕໍ່ໄປແມ່ນບ່ອນອອກບັດປະຈຳຕົວ, ເຮົາໃສ່ລາວ. ແຂວງ ຍົກຕົວຢ່າງອັດຕະປື ກໍເລືອກອັດຕະປື, ເມືອງກໍເລືອກຕາມແຕ່ລະເມືອງເນາະ, ເຂດຄືກັນ. ເຮົາຈະໄດ້ຂໍ້ມູນຢູ່ໃນບັດປະຈຳຕົວລູກຄ້າແລ້ວ, ເຮົາຈະໄປຕໍ່ບາດນີ້. ສັນຍາ, ສຳລັບສັນຍາ ປະເພດສັນຍາ ຄອນແທັກ ທາຍ ເຮົາເລືອກ ນໍມໍ. ຊິກເນັດເດດ ໝາຍຄວາມວ່າວັນທີ່ເຊັນສັນຍາ. ຕໍ່ໄປ ເພເມັນ ໂຕນີ້ແມ່ນລູກຄ້າຊິເລືອກຈ່າຍດ້ວຍຮູບແບບໃດເນາະ, ໂຕນີ້ເຮົາໃຫ້ລູກຄ້າເລືອກເອງ. ໂຕນີ້ເຮົາຊິມາເລືອກເປັນ ເພ 196. ຕໍ່ໄປແມ່ນຂໍ້ມູນແຂວງ, ເມືອງ, ເຂດ. ໂຕນີ້ແມ່ນຂໍ້ມູນບ່ອນທີ່ວ່າເຮົາຊິໄປເກັບເງິນຈາກລູກຄ້າ. ໃນກໍລະນີທີ່ວ່າລູກຄ້າບໍ່ຊຳລະ, ເຮົາສາມາດໃສ່ທີ່ຢູ່ປັດຈຸບັນຂອງລູກຄ້າເລີຍ. ຕໍ່ໄປ ຈັກຄິງ, ຈັກຄິງນີ້ໝາຍຄວາມວ່າການເກັບເງິນ ເຮົາຊິເກັບເດືອນລະຈັກຄັ້ງ, ແຕ່ໂຕນີ້ເຮົາເກັບເດືອນລະຄັ້ງ, ກົດເລກ 1. ປິ່ນເມເທີດ ໂຕນີ້ແມ່ນກ່ຽວກັບໃບບິນ ຄືບໍ່ເອົາໃບບິນບໍ່ ຫຼືວ່າເອົາລາຍລະອຽດຈັ່ງໃດເນາະ, ແຕ່ໂຕນີ້ເຮົາຈະເອົາແບບບໍ່ເອົາໃບບິນ. ຕໍ່ໄປ ໂນຕິກ, ໂນຕິກນີ້ໝາຍຄວາມວ່າລູກຄ້າຊິຮັບຂໍ້ມູນດ້ວຍຮູບແບບໃດ, ແບບລູກຄ້າຊິເຂົ້າມາເອົາຂໍ້ມູນຢູ່ໃນສູນບໍ່ ຫຼືວ່າໃຫ້ເຮົາສົ່ງຜ່ານອີເມວ ຫຼືວ່າ SMS. ໂຕນີ້ເຮົາຊິມາເລືອກ SMS. ໃສ່ເບີໂທຕິດຕໍ່ລູກຄ້າ. ຕໍ່ໄປແມ່ນອີເມວ ສຳລັບລູກຄ້າທີ່ວ່າໃຫ້ເຮົາສົ່ງຂໍ້ມູນຜ່ານອີເມວ, ເຮົາໃສ່ອີເມວ. ຕໍ່ໄປແມ່ນຮູບພາບຄອນແທັກ, ເຮົາສາມາດເລືອກຮູບຈາກກ້ອງທີ່ວ່າເຮົາຖ່າຍໄວ້ ຫຼືວ່າຖ່າຍໃໝ່ເນາະ. ຍົກຕົວຢ່າງ ໂຕນີ້ແມ່ນສັນຍາ, ໃສ່ຮູບດ້ານໜ້າດ້ານຫຼັງ. ອັນນີ້ເຮົາຍົກຕົວຢ່າງເນາະ ແລ້ວກໍເຂົ້າໄປຕໍ່. ຕໍ່ມາແມ່ນ Subscriber ຂໍ້ມູນເລກໝາຍ. ເຮົາເລືອກແພັກເກັດບາດນີ້. ເຮົາຈະເລືອກແພັກເກັດເປັນແພັກເກັດ Starline. ຕໍ່ໄປເປັນ Reason Connect Reason ເປັນເຫດຜົນເປີດເບີ. ເຮົາໃສ່ Register New Postpaid Mobile. ປະເພດເລກໝາຍ ເຮົາໃສ່ Mobile Subscriber ໂຕຟຣີ 25,000 ກີບ. ISDN ໝາຍຄວາມວ່າເລກໝາຍທີ່ວ່າເຮົາຊິເປີດ ໝາຍຄວາມວ່າເບີທີ່ເຮົາຊິເປີດເນາະ. Serial ນີ້ແມ່ນເລກ Serial 19 ຕົວເລກ ເຮົາເອົາຢູ່ໃນສາງຂອງພະນັກງານເດີໂຕນີ້. ຖ້າວ່າ Serial ບໍ່ຢູ່ໃນສາງ ເປີດບໍ່ໄດ້. ຫຼັງຈາກປ້ອນ Serial ແລ້ວ ເຮົາກົດຢືນຢັນ. ໂກຕ້າແມ່ນເລືອກ 300,000 ຢືນຢັນເລີຍເນາະ. ຈະອອກມາເປັນແບບນີ້ ຖ້າວ່າເຮົາໝັ້ນໃຈແລ້ວກໍເຊື່ອມຕໍ່. ເຊື່ອມຕໍ່ສຳເລັດ ໝາຍຄວາມວ່າເຮົາໄດ້ເປີດເບີລາຍເດືອນສຳເລັດໃຫ້ລູກຄ້າໃໝ່ໂຕນີ້. ສຳລັບວິດີໂອນີ້ແມ່ນເປັນວິດີໂອທີ່ວ່າເຮົາເປີດເບີໂທເປັນເບີລາຍເດືອນໃຫ້ກັບລູກຄ້າໃໝ່ທີ່ວ່າບໍ່ມີສັນຍາຢູ່ໃນລະບົບ. ຂອບໃຈທຸກຄົນທີ່ຕິດຕາມວິດີໂອ.